ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານກິລານະຄອນຫຼວງວຽງຈັນເກມ 2025 ໄດ້ສືບຕໍ່ລົງພົບປະຢ້ຽມຢາມຖາມຂ່າວ, ໃຫ້ກຳລັງໃຈຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາ ຈາກບັນດາແຂວງທີ່ມາພັກເຊົາຢູ່ສູນ ແລະ ສະຖານທີ່ພັກທີ່ນະຄອນຫຼວງວຽງຈັນໄດ້ກະກຽມໃຫ້, ພ້ອມທັງມອບນ້ຳດື່ມ ແລະ ເຄື່ອງບໍລິໂພກຈຳນວນໜຶ່ງ. ໃນຕອນຄ່ຳຂອງວັນທີ 19 ພະຈິກ 2025, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ພ້ອມດ້ວຍຄະນະ ໄດ້ສືບຕໍ່ລົງພົບປະຢ້ຽມຢາມເພື່ອຢື້ຢາມຖາມຂ່າວການກິນຢູ່ພັກເຊົາ, ການອຳນວຍຄວາມສະດວກ ແລະ ຖາມເຖິງຂໍ້ຫຍຸ້ງຍາກ ແລະ ຂໍ້ສະເໜີຕໍ່ຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາຈາກແຂວງຈຳປາສັກ ແລະ ແຂວງອຸດົມໄຊ ທີ່ມາເຂົ້າຮ່ວມໃນການແຂ່ງຂັນກິລາ, ໂດຍໄດ້ມາພັກເຊົາຢູ່ສູນ ແລະ ສະຖານທີ່ພັກເຊົາທີ່ທາງຄະນະຮັບຜິດຊອບນະຄອນຫຼວງວຽງຈັນໄດ້ຈັດກຽມໄວ້ໃຫ້. ໃນນີ້ແຂວງຈຳປາສັກນຳໂດຍທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 552 ທ່ານ, ຍິງ 160 ທ່ານ, ເຂົ້າຮ່ວມແຂ່ງຂັນ 26 ປະເພດກິລາ, ໂດຍໄດ້ພັກເຊົາໃນແປດສູນ. ສຳລັບແຂວງອຸດົມໄຊນຳໂດຍທ່ານ ສີທອງ ທັນຂັນຕີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 230 ທ່ານ, ຍິງ 53 ທ່ານ, ເຂົ້າຮ່ວມແຂ່ງຂັນ 15 ປະເພດກິລາ, ໂດຍພັກຢູ່ສອງສູນ ເປັນໂຮງແຮມ ແລະ ເຮືອນພັກ. ການລົງພົບປະຢ້ຽມຢາມຄັ້ງນີ້, ຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາຂອງທັງສອງແຂວງໄດ້ກ່າວຂອບໃຈຕໍ່ການຕ້ອນຮັບເປັນຢ່າງດີຂອງຄະນະຮັບຜິດຊອບນະຄອນຫຼວງວຽງຈັນ, ເຊິ່ງມີຄວາມສະດວກສະບາຍ, ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍດີ. ການກິນຢູ່ແມ່ນສະດວກ, ທີ່ພັກສະອາດ ແລະ ໄດ້ຮັບການຊ່ວຍເຫຼືອເປັນຢ່າງດີໃນທຸກດ້ານ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາຂອງທັງສອງແຂວງ ທີ່ໄດ້ເຂົ້າຮ່ວມໃນການແຂ່ງຂັນຄັ້ງນີ້ ແລະ ໄດ້ໃຫ້ກຳລັງໃຈເພື່ອໃຫ້ຄະນະບັນລຸຜົນສຳເລັດໃນການເຂົ້າຮ່ວມແຂ່ງຂັນນະຄອນຫຼວງວຽງຈັນເກມ 2025. ໃນຕອນທ້າຍ, ທ່ານເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ພ້ອມດ້ວຍຄະນະ ຍັງໄດ້ມອບນ້ຳດື່ມ ແລະ ເຄື່ອງບໍລິໂພກຈຳນວນໜຶ່ງ ແກ່ຜູ້ຮັບຜິດຊອບ, ຄູຝຶກ ແລະ ນັກກິລາ ຈາກແຂວງຈຳປາສັກ ແລະ ແຂວງອຸດົມໄຊອີກດ້ວຍ.